ສະບາຍດີ. ເປັນໃດພີ່ນ້ອງເຮົາ ສະບາຍດີບໍ່? Happy Mother Day. ມື້ນີ້ກໍເປັນວັນທີ່ສະເຫຼີມສະຫຼອງວັນແມ່ເນາະ. ເຮົາຂອບຄຸນພະເຈົ້າທີ່ໄດ້ອວຍພອນແມ່ໆທຸກຄົນທີ່ໄດ້ອອກແມ່ແຜ່ລູກເນາະ ໄດ້ຮັບພະພອນຈາກພະເຈົ້າ ໃຫ້ມີລູກບຸດໄດ້ເກີດມາຈາກຜ່ານທາງແມ່ທັງຫຼາຍເນາະ ແລະ ບໍ່ພຽງແຕ່ເທົ່ານັ້ນ ແມ່ກໍຍັງໄດ້ຮັກລູກ ໄດ້ສິດສອນ ແລະ ນຳພາລູກ ໃຫ້ບໍ່ພຽງແຕ່ນຳພາລູກໃນການສິ່ງຮຽນຮູ້ທາງການດຳເນີນຊີວິດເທົ່ານັ້ນ ແຕ່ແມ່ຍັງໄດ້ນຳພາລູກເຕົ້າຮຽນຮູ້ເຖິງການເຂົ້າເຝົ້າພະເຈົ້າ. ອັນນີ້ເປັນສິ່ງທີ່ຍິ່ງໃຫຍ່ທີ່ສຸດສຳລັບແມ່ ແລະ ເປັນສິ່ງທີ່ພວກເຮົາຫຼາຍຄົນຍົກຍ້ອງຍິນດີ ແລະ ຊົມເຊີຍໃນຄວາມຮັກຂອງແມ່ທີ່ມີຄວາມປາດຖະໜາດີຕໍ່ລູກໆ ນຳພາລູກເຕົ້າໃຫ້ຮູ້ຈັກກັບອົງພະຜູ້ເປັນເຈົ້າ, ຊ່ວຍເຫຼືອສາມີຜູ້ທີ່ເປັນຫົວໜ້າຄອບຄົວໃຫ້ເຮັດວຽກງານຂອງພະເຈົ້າໄດ້ສຳເລັດເນາະ. ອັນນີ້ເຮົາຂອບຄຸນພະເຈົ້າສຳລັບແມ່ໆທຸກຄົນເນາະ. ຂໍວັນນີ້ໃຫ້ແມ່ໄດ້ຮັບສັນຕິສຸກຈາກພະເຈົ້າເນາະ ແລ້ວກໍບໍ່ແມ່ນແຕ່ພຽງແຕ່ວັນນີ້ ທຸກໆວັນເລີຍເນາະ. ເອົາ ໃຫ້ພວກເຮົາຮ່ວມໃຈກັນອະທິຖານເພື່ອການຊົງນຳ. ຂໍເຮົາຈະອະທິຖານເພື່ອການໃນການຟັງຄຳເທດສະໜາ ແລ້ວກໍອວຍພະພອນຂອງແມ່ນຳເນາະ. ສາທຸການແດ່ອົງພະບິດາເຈົ້າ, ຂອບພະເດດພະຄຸນພະອົງເຈົ້າສຳລັບທຸກສິ່ງທີ່ພະອົງໄດ້ຊົງປະທານໃຫ້ໃນຊີວິດຂອງໝູ່ຂ້ານ້ອຍ. ບໍ່ວ່າຈະເປັນສິ່ງໃດກໍຕາມທີ່ພະອົງໄດ້ຊົງເອື້ອອຳນວຍໃຫ້ຊີວິດຂອງໝູ່ຂ້ານ້ອຍດຳລົງຢູ່ໃນໂລກນີ້. ພະບິດາເຈົ້າຂາ, ໃນວັນນີ້ໝູ່ຂ້ານ້ອຍກໍມີໂອກາດໄດ້ເຂົ້າມາເພື່ອຈະເຕົ້າໂຮມກັນໄດ້ຟັງຖ້ອຍພະຄຳຂອງພະອົງ. ກໍຂໍໃຫ້ພະອົງໄດ້ຊົງໂຜດປະທານສະຕິປັນຍາມາຈາກພະອົງເຈົ້ານັ້ນ ໃຫ້ກັບບັນດາໝູ່ຂ້ານ້ອຍທຸກຄົນທີ່ໄດ້ຍິນໄດ້ຟັງພະຄຳນີ້ ເພື່ອວ່າໝູ່ຂ້ານ້ອຍຈະໄດ້ນຳໃຊ້ສະຕິປັນຍາຂອງພະອົງເຈົ້ານັ້ນ ເຂົ້າໃນການສຶກສາພິນິດພິຈາລະນາເບິ່ງຖ້ອຍຄຳຂອງພະອົງ ເພື່ອຈະມາປະກອບໃຊ້ໃຫ້ເກີດຜົນ ເພື່ອພະປະສົງຂອງພະອົງເຈົ້ານັ້ນຈະສຳເລັດໃນຊີວິດຂອງໝູ່ຂ້ານ້ອຍ ໃນຂະນະທີ່ໝູ່ຂ້ານ້ອຍກຳລັງເດີນໄປມາໃນໂລກນີ້. ພະບິດາເຈົ້າຂາ, ສຳລັບໂຕຂອງຂ້ານ້ອຍເອງກໍເຊັ່ນດຽວກັນ, ກໍຂໍພະອົງຊົງໂຜດປະທານອົງພະວິນຍານບໍລິສຸດໃຫ້ສວມທັບຢູ່ນຳຂ້ານ້ອຍ ແລະ ກໍຂໍໃຫ້ພະອົງໃຫ້ຄວາມກ້າຫານກັບຂ້ານ້ອຍ ແລະ ສະຕິປັນຍາກັບຂ້ານ້ອຍ ເພື່ອຂ້ານ້ອຍຈະໄດ້ໃຊ້ໃນການຊີ້ແຈງບັນຫາຕ່າງໆໃຫ້ເຂົ້າໃຈ, ໃຫ້ພີ່ນ້ອງໄດ້ເຂົ້າໃຈ. ສະນັ້ນກໍຂໍໃຫ້ອົງພະວິນຍານບໍລິສຸດຂອງພະອົງນັ້ນສວມທັບຢູ່ໃນຂ້ານ້ອຍ. ພະບິດາເຈົ້າ, ໃນວັນນີ້ເປັນວັນທີ່ ເປັນວັນສັນລະເສີນແມ່, ສະນັ້ນຂ້ານ້ອຍເອງຈຶ່ງຢາກອ້ອນວອນອະທິຖານເພື່ອແມ່ໆທຸກຄົນທີ່ຢູ່ໃນທີ່ນີ້ ແລະ ຢູ່ທີ່ທາງບ້ານກໍດີ, ຂໍໃຫ້ໄດ້ຮັບພະພອນອັນມາຈາກພະອົງເຈົ້າ. ພະອົງຊົງຮູ້ວ່າແມ່ໆທັງຫຼາຍນັ້ນໄດ້ມີພາລະໜ້າທີ່ຢ່າງໜັກໜ່ວງໃນການທີ່ຈະເປັນຜູ້ຊ່ວຍສາມີ ທີ່ຈະນຳພາລູກເຕົ້າໃຫ້ຮູ້ຈັກກັບພະອົງເຈົ້າ ແລະ ນຳພະພອນມາເຖິງຄອບຄົວນັ້ນ. ສະນັ້ນ ພະບິດາເຈົ້າຂາ, ຂໍພະອົງຊົງຖອກເທພະພອນທຸກຢ່າງ, ບໍ່ວ່າສະຕິປັນຍາ, ບໍ່ວ່າຄວາມກ້າຫານ ຫຼືວ່າຈິດໃຈທີ່ອຸດົມສົມບູນ, ມີນ້ຳໃຈເອື້ອເຟື້ອເຜື່ອແຜ່ອັນໃດກໍດີໃຫ້ກັບພວກເພິ່ນ, ເພື່ອວ່າເພິ່ນຈະໄດ້ເຕັມລົ້ນດ້ວຍພະພອນ ແລະ ສັນຕິສຸກທີ່ມາຈາກພະອົງເຈົ້າ. ສະນັ້ນ ໝູ່ຂ້ານ້ອຍເອງຈຶ່ງຂໍຝາກເພິ່ນໄວ້ໃນພະຫັດອັນຊົງລິດຂອງພະອົງ, ອະທິຖານຕໍ່ພະອົງເຈົ້າດ້ວຍຄວາມເຊື່ອໃນພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອແມນ. ຂອບຄຸນພະເຈົ້າເນາະ. ພີ່ນ້ອງທີ່ຮັກ, ພະຄຳພີ ຄຳເທດສະໜາຂອງພວກເຮົາໃນມື້ນີ້ແມ່ນ ຂ້ານ້ອຍໄດ້ໃສ່ຊື່ວ່າ ພາລະກິດທີ່ປາກົດໃນການອະທິຖານ. ພາລະກິດທີ່ປາກົດຢູ່ໃນການອະທິຖານ. ພີ່ນ້ອງທີ່ຮັກ, ພະເຈົ້າໃຫ້ສິດອຳນາດ ແລະ ຄວາມກ້າຫານແກ່ພວກເຮົາ. ພວກເຮົາໄດ້ຮຽນບົດຮຽນຜ່ານມາໃນອາທິດແລ້ວນີ້, ເຮົາໄດ້ເວົ້າເຖິງການປະກາດຂ່າວປະເສີດດ້ວຍຄວາມກ້າຫານ, ແມ່ນບໍ່? ເຮົາເຫັນ ແລະ ໃນທິດນີ້ເຮົາຈະເບິ່ງວ່າ ໃນອຳນາດ you think ເຮົາຈະເຫັນໃນອັນນ່າ ສິ່ງທີ່ມັນປາກົດຂຶ້ນໃນການອະທິຖານຂອງພວກເຮົາເນາະ. ພະເຈົ້າໃຫ້ເຮົາກ້າຫານໃນການແບ່ງປັນຂ່າວປະເສີດກັບຄົນອື່ນ. ເມື່ອພວກເຮົາໄດ້ຮຽນຮູ້ທັດສະນະໃໝ່ໆ, ພວກເຮົາມີຄວາມໝັ້ນໃຈໃນຕົວຂອງພວກເຮົາຫຼາຍຂຶ້ນ, ຫຼາຍຂຶ້ນເລື້ອຍໆ. ເມື່ອພວກເຮົາຝຶກຝົນທັດສະນະຄວາມເຊື່ອ, ຄວາມເຊື່ອໝັ້ນໃຈ ແລະ ກ້າຫານຂຶ້ນ, ມັນແມ່ນສິ່ງທີ່ດີ. ມັນແມ່ນສິ່ງທີ່ດີໃນທຸກໆດ້ານຂອງຊີວິດຂອງພວກເຮົາ, ຍົກເວັ້ນສິ່ງໜຶ່ງທີ່ພວກເຮົາບໍ່ຄວນທີ່ຈະສູນເສຍ, ກໍຄືຄວາມໄວ້ວາງໃຈຂອງພວກເຮົາໃນພະເຈົ້າ ໃນທຸກສະຖານະການຊີວິດຂອງພວກເຮົາ. ບໍ່ວ່າພວກເຮົາຈະມີຄວາມໝັ້ນໃຈໃນຄວາມເຊື່ອ ແລະ ການແບ່ງປັນຂ່າວປະເສີດຂອງພະເຢຊູຄຣິດຫຼາຍປານໃດກໍຕາມ, ພວກເຮົາຕ້ອງຮັກສາການເພິ່ງພາອາໄສໃນອົງພະຜູ້ເປັນເຈົ້າຂອງພວກເຮົາສະເໝີ ຜ່ານທາງການອະທິຖານ. ເປັນຫຍັງຈຶ່ງເວົ້າຈັ່ງຊັ້ນພີ່ນ້ອງ? ການອະທິຖານເປັນຈຸດສຳຄັນ, ເປັນນຳເບີໜຶ່ງ, ເປັນຊີວິດຈິດໃຈຂອງຄຣິສຕຽນ. ອົງພະເຢຊູຄຣິດເອງກໍໄດ້ທຳກິດຈະການອັນນີ້ ແລະ ເຮັດໃຫ້ພວກເຮົາໄດ້ເຫັນໃນທຸກເຊົ້າ. ເຮົາໄດ້ເຫັນເມື່ອເຮົາອ່ານພະຄຳພີ, ເຮົາເຫັນວ່າພະອົງໄດ້ແຍກໂຕອອກໄປຕ່າງຫາກ ເພື່ອອ້ອນວອນອະທິຖານ. ນັ້ນໝາຍຄວາມວ່າຈັ່ງໃດ? ໝາຍຄວາມວ່າ ພີ່ນ້ອງ, ການທຳພາລະກິດລາຊະກິດຂອງພະເຈົ້າໃນໂລກນີ້ ມີຢູ່ສອງພາກໃຫຍ່ໆທີ່ພວກເຮົາເຮັດ ກໍຄື ໜຶ່ງ ພວກເຮົາໄປທາງພາກພື້ນດິນ ຄືການທີ່ພວກເຮົາເຄື່ອນໄຫວ, ພວກເຮົາອອກໄປປະກາດຂ່າວປະເສີດ. ແຕ່ສິ່ງທີ່ສຳຄັນທີ່ສຸດໃນການທີ່ ແລະ ສິ່ງທີ່ຍິ່ງໃຫຍ່ທີ່ສຸດທີ່ພວກເຮົາບໍ່ສາມາດທີ່ຈະປະຕິເສດຈາກສິ່ງເຫຼົ່ານີ້ໄດ້ ກໍຄືການອະທິຖານ. ການອະທິຖານຄືການນຳພາ ແລະ ການເຄື່ອນໄຫວທາງພາກອາກາດ. ສະນັ້ນ ກອງທັບຂອງພະເຈົ້າບໍ່ພຽງແຕ່ຈະເດີນພາຍໃນພື້ນດິນເທົ່ານັ້ນ, ທາງພາກອາກາດກໍຈະເດີນຄືກັນ. ອົງພະຜູ້ເປັນເຈົ້າຈະໄປນຳເຮົາຜ່ານທາງການອະທິຖານຂອງພວກເຮົາ. ເຫັນບໍ່? ສະນັ້ນຈຶ່ງບອກໄດ້ວ່າ ພວກເຮົາຈະມີຄວາມໝັ້ນໃຈໃນສິ່ງທີ່ເຮົາກ່າວຂ່າວປະເສີດວ່າເຮົາເວົ້າໄດ້ຖືກຕ້ອງ. ແຕ່ຢ່າງໃດກໍຕາມ, ຢ່າໃຫ້ເຮົາເສຍຄວາມໝັ້ນໃຈໂຕນີ້, ຄືການເພິ່ງພາອາໄສໃນອົງພະຜູ້ເປັນເຈົ້າຂອງພວກເຮົາ. ຜູ້ຕິດຕາມຂອງພະເຢຊູຄຣິດຕ້ອງສະແດງອອກເປັນແບບຢ່າງສຳລັບທຸກຄົນ. ເຮົາຈະຮຽນຢູ່ໃນກິດຈະການບົດທີ 4 ເຮົາຈະເຫັນໂຢຮັນເຮັດໃຫ້ພວກເຮົາເຫັນເປັນແບບຢ່າງ. ຖ້າພີ່ນ້ອງມີພະຄຳພີ, ເຊີນຊວນພີ່ນ້ອງເປີດໄປໃນກິດຈະການ, ພະທຳກິດຈະການບົດທີ 4 ຂໍ້ທີ 23 ຫາ 26 ກ່ອນ. ເຮົາຈະເບິ່ງໃນຂໍ້ນີ້ກ່ອນ ແລ້ວຈະຕໍ່ໆໄປ. ຖ້າພີ່ນ້ອງໄດ້ເປີດແລ້ວກໍ ຂ້ານ້ອຍຈະອ່ານເນາະ. ກິດຈະການບົດທີ 4 ຂໍ້ທີ 23 ຫາ 26 ໄດ້ເວົ້າດັ່ງນີ້: ເມື່ອຖືກປ່ອຍແລ້ວ, ທ່ານທັງສອງໄດ້ໄປຫາເພື່ອນຝູງຂອງຕົນ ແລະ ເລົ່າເລື່ອງທັງໝົດທີ່ພວກປະໂລຫິດຕົນໃຫຍ່ ແລະ ພວກເຖົ້າແກ່ໄດ້ເວົ້າແກ່ຕົນນັ້ນ. ເມື່ອເຂົາທັງຫຼາຍໄດ້ຍິນແລ້ວ ກໍພ້ອມໃຈກັນຍົກສຽງຂຶ້ນທູນຕໍ່ພະເຈົ້າວ່າ, ຂ້າແຕ່ພະເຈົ້າອົງຄຸ້ມຄອງຈັກກະວານ, ອົງທີ່ຊົງສ້າງຟ້າສະຫວັນ, ແຜ່ນດິນໂລກ, ນ້ຳທະເລ ກັບສິ່ງສາລະພັດທີ່ຢູ່ໃນບ່ອນເຫຼົ່ານັ້ນ. ພະອົງຊົງກ່າວໄວ້ວ່າ, ໄວ້ໂດຍພະວິນຍານບໍລິສຸດດ້ວຍປາກຂອງບັນພະບຸລຸດຂອງຂ້າພະອົງທັງຫຼາຍ ຄືຜູ້ຮັບໃຊ້ຂອງພະອົງວ່າ, ດ້ວຍເຫດໃດຊົນຊາດຕ່າງຊາດຈຶ່ງຮ້າຍແຮງຂຶ້ນ ແລະ ຊົນຊາດທັງຫຼາຍຈຶ່ງຄິດປອງຮ້າຍ? ເປັນການເປົ່າໆ, ບັນດາກະສັດແຫ່ງແຜ່ນດິນໂລກຕັ້ງຕົວຂຶ້ນ ແລະ ຜູ້ປົກຄອງໄດ້ຊຸມນຸມກັນຕໍ່ສູ້ອົງພະຜູ້ເປັນເຈົ້າ ແລະ ຜູ້ທີ່ຕໍ່ສູ້ຜູ້ທີ່ພະອົງໄດ້ຊົງຫົດສົງໄວ້. ເຮົາເຫັນໃນພະຄຳພີໄດ້ບອກກັບພວກເຮົາວ່າ ຫຼັງຈາກທີ່ເປໂຕ ແລະ ໂຢຮັນ ຖືກປ່ອຍຕົວອອກຈາກຄຸກ ຈາກຄຸກທີ່ຄຸມຂັງ ແລະ ກໍຖືກຂົ່ມຂູ່ຈາກພວກປະໂລຫິດ ເຖົ້າແກ່ຜູ້ນຳທາງສາສະໜາວ່າ ບອກວ່າ ບໍ່ໃຫ້ເຈົ້າແບ່ງປັນຂ່າວປະເສີດກ່ຽວກັບເລື່ອງພະເຢຊູຄຣິດ. ເຈົ້າຢາກເວົ້າຄຳໃດກັບປະຊາຊົນ ເຈົ້າເວົ້າໄດ້ ແຕ່ບໍ່ໃຫ້ເຈົ້າເວົ້າເລື່ອງຂອງພະເຢຊູຄຣິດ. ແຕ່ເປໂຕກັບໂຢຮັນ ເມື່ອອອກຈາກທີ່ນັ້ນມາແລ້ວເຮັດຫຍັງ? ລາວເຕົ້າໂຮມກັບບັນດາສະມາຊິກຄົນທີ່ເຊື່ອກັບພວກເຮົາ ແລະ ບອກໃຫ້ເຂົາເຫັນກ່ຽວກັບປະສົບການທີ່ພວກເພິ່ນໄດ້ເຮັດ ໄດ້ຮັບ. ແລະ ມີຫຍັງເກີດຂຶ້ນໃນທີ່ນັ້ນ? ເມື່ອຄົນເຫຼົ່ານັ້ນໄດ້ຍິນ ພວກຄົນເຫຼົ່ານັ້ນໄດ້ຍິນກ່ຽວກັບຄວາມຕັດສິນທີ່ຜິດ ແລະ ບໍ່ຍຸຕິທຳ ທີ່ເປັນການກົດຂີ່ຂົ່ມເຫງຈິດໃຈ ບັງຄັບອ້າຍນ້ອງຂອງພວກເຂົາ. ພີ່ນ້ອງທີ່ຮັກ, ຜູ້ທີ່ເຊື່ອວາງໃຈໃນພະເຢຊູຄຣິດ ເຂົາມີປະຕິກິລິຍາແນວໃດໃນເວລານັ້ນ? ເຂົາມີປະຕິກິລິຍາແນວໃດ? ພວກເຂົາເຈົ້າຈະວິ່ງເຕັ້ນຊອກຫາທະນາຍບໍ ເພື່ອວ່າໄປຕໍ່ສູ້ຄະດີ ຫຼືວ່າຈັດຕັ້ງຂະບວນປະທ້ວງບໍ ຫຼືວ່າຊິໜີອອກຈາກບ້ານເມືອງນັ້ນດ້ວຍຄວາມຢ້ານກົວ? ເປັນແບບນັ້ນບໍ? ບໍ່ ພີ່ນ້ອງ. ຜູ້ທີ່ເຊື່ອໄດ້ອະທິຖານ ໄດ້ອະທິຖານ ເພາະວ່າຄຳອະທິຖານຂອງຜູ້ເຊື່ອນັ້ນຈະຊ່ວຍໃຫ້ພວກເຂົາເຂົ້າໃຈວ່າ ເປັນຫຍັງ ວ່ານັ້ນເປັນຄຳຕອບທີ່ຖືກຕ້ອງ, ນັ້ນເປັນຄຳຕອບທີ່ຖືກຕ້ອງ. ຜູ້ເຊື່ອເຂົາຈະຍອມຮັບຮູ້ຄວາມເປັນຈິງກ່ຽວກັບການເພິ່ງພາອາໄສໃນພະເຈົ້າ. ເພິ່ງພາອາໄສໃນພະເຈົ້າ ມັນແມ່ນສິ່ງທີ່ພະເຈົ້າໄດ້ເປີດເຜີຍໃຫ້ເຂົາເຈົ້າເຫັນໃນທຸກສະຖານະການຂອງຊີວິດ. ບັນຫາທີ່ມັນເກີດຂຶ້ນ ສະແດງວ່າບັນຫາອັນໃດກໍຕາມທີ່ມັນເກີດຂຶ້ນກັບຊີວິດຈິດໃຈຂອງພວກເຮົາ, ນັ້ນແມ່ນການຊົງສຳແດງທີ່ຈະເຮັດໃຫ້ພວກເຮົາເຂົ້າໃຈ ແລະ ໄດ້ຄຳຕອບຈາກການທີ່ພວກເຮົາວາງໃຈ ແລະ ເພິ່ງພາໃນອົງພະຜູ້ເປັນເຈົ້າຂອງພວກເຮົາ. ຜູ້ທີ່ເຊື່ອຍອມຮັບຮູ້ວ່າພະເຈົ້າເປັນຜູ້ທີ່ຍິ່ງໃຫຍ່ ແລະ ເປັນຜູ້ທີ່ສ້າງຟ້າສະຫວັນ, ແຜ່ນດິນໂລກ, ທະເລ ແລະ ທຸກໆສິ່ງຢູ່ໃນທີ່ນັ້ນ. ພີ່ນ້ອງທີ່ຮັກ, ພະເຈົ້າເປັນຜູ້ຖືສິດອຳນາດອະທິປະໄຕຢ່າງເຕັມທີ່. ດັ່ງນັ້ນ, ພວກເຮົາຜູ້ທີ່ເຊື່ອເຄົາລົບນັບຖືພະເຈົ້າຢ່າງແທ້ຈິງ ຈະຕ້ອງຍອມຮັບອຳນາດອະທິປະໄຕຂອງພະເຈົ້າວ່າຢູ່ເໜືອທຸກສິ່ງທຸກຢ່າງ. ຕາມທິດສະດີ ນັກທິດສະດີ ເຂົາເຈົ້າໄດ້ໃຊ້ຄຳວ່າອຳນາດຍິ່ງໃຫຍ່ ເພື່ອຈະນຳມາອະທິບາຍສິ່ງທີ່ພະເຈົ້າເປັນ. ອຳນາດທີ່ໝາຍເຖິງອຳນາດທີ່ບໍ່ຈຳກັດຂອບເຂດຂອງພະເຈົ້າ, ບໍ່ເໝືອນກັບອຳນາດຂອງມະນຸດທີ່ດຳລົງຕຳແໜ່ງໜ້າທີ່ໃນອຳນາດ ຫຼື ສິດທິຂອງເຂົາ. ອຳນາດຂອງພະເຈົ້າເປັນຫຍັງ ເປັນແນວໃດ? ບໍ່ມີຂອບເຂດ, ບໍ່ມີຄວາມຈຳກັດ. ນັ້ນຄືຄວາມເປັນຈິງ. ບໍ່ມີສິ່ງທີ່ມີຊີວິດ ຫຼື ໜ່ວຍງານໃດໃນຈັກກະວານນີ້ ຫຼື ລວມທັງພະລັງງານທີ່ຢູ່ໃນຈັກກະວານນີ້ ມີອຳນາດທີ່ຈະແຂ່ງຂັນກັບອຳນາດຂອງພະເຈົ້າໄດ້. ດັ່ງນັ້ນ, ໃນຄຳອະທິຖານຂອງຜູ້ເຊື່ອຂອງພວກເຂົາ, ຜູ້ທີ່ເຊື່ອໄດ້ຮັບຮູ້ວ່າ ຜູ້ທີ່ຕໍ່ຕ້ານການປົກຄອງຂອງພະເຈົ້າ, ອຳນາດຂອງພະເຈົ້ານັ້ນ ແມ່ນການກະທຳທີ່ເປົ່າປະໂຫຍດ, ແມ່ນການກະທຳທີ່ບໍ່ມີປະໂຫຍດ. ເຫັນບໍ່ພີ່ນ້ອງ? ນີ້ແຫຼະ ມັນສະແດງໃຫ້ເຮົາເຫັນເຖິງຄວາມເຊື່ອ, ຄວາມຈິງໃຈຂອງຄຣິສຕຽນ ທີ່ເຮົາເອີ້ນເອົາຄົນອື່ນໃຫ້ເຂົ້າມາເຊື່ອໃນອົງພະເຢຊູຄຣິດ. ເຮົາບອກເຂົາເຈົ້າເຫັນວ່າ ອັນໃດກໍຕາມທີ່ພວກເຈົ້າຫວັງທີ່ຈະຊ່ວຍພວກເຈົ້າ, ທີ່ພວກເຈົ້າຊອກຫາຫົນທາງທີ່ຈະໄປສະຫວັນ ມັນບໍ່ມີປະໂຫຍດ ນອກຈາກທາງຂອງພະເຢຊູຄຣິດເຈົ້າແລ້ວ ບໍ່ມີທາງໃດ. ເພາະຫຍັງ? ເພາະວ່າພະຄຳພີບອກເວົ້າໄວ້ແນ່ນອນ ຢ່າງແນ່ນອນແລ້ວ ຢູ່ໃນຂໍ້ທີ່ເຮົາອ່ານມາບາງຢ່າງນີ້ ໝ່ອງ 25 26 ມັນຕົງກັບເພງສັນລະເສີນບົດທີ 2 ຂໍ້ 1 ຂໍ້ 2 ທີ່ບອກກັບວ່າ ເປັນຫຍັງຊົນຊາດຕ່າງໆຈຶ່ງກໍ່ການກະບົດຂຶ້ນ ຄືການບໍ່ເຊື່ອຟັງຂອງພະເຈົ້ານັ້ນ? ເປັນຫຍັງປະຊາຊົນເຫຼົ່ານີ້ຈຶ່ງວາງແຜນຢ່າງບໍ່ມີປະໂຫຍດ? ການຄວາມຄິດຂອງເຂົາ ການທີ່ເຂົາບໍ່ເຊື່ອຖືໃນພະເຈົ້ານັ້ນ ມັນເປັນການວາງແຜນທີ່ບໍ່ມີປະໂຫຍດ. ເຈົ້າຊີວິດທັງຫຼາຍຂອງພວກເຂົາກໍປະຕິວັດຕໍ່ສູ້ພະເຈົ້າ, ພວກຜູ້ປົກຄອງກໍພາກັນຄິດຮ້າຍຕໍ່ພະເຈົ້າ ເປັນພະຜູ້ເປັນເຈົ້າ ແລະ ເຈົ້າຊີວິດທີ່ພະອົງໄດ້ຊົງເລືອກໄວ້. ເຫັນບໍ່? ເປັນຫຍັງຄົນພວກນັ້ນຈຶ່ງຕໍ່ສູ້ກັບຄົນທີ່ພະເຈົ້າໄດ້ແຕ່ງຕັ້ງ ແລະ ເລືອກໄວ້ໃຫ້ທຳໜ້າທີ່ຕ່າງໆຢູ່ໃນໂລກນີ້? ພີ່ນ້ອງທີ່ຮັກ, ພວກເຮົາລອງນຶກພາບເບິ່ງວ່າ ສິ່ງທີ່ເປໂຕ ແລະ ໂຢຮັນ ທີ່ຜູ້ນຳທີ່ມີອຳນາດໄດ້ກັກຂັງພວກເຖົ້າແກ່, ພວກປະໂລຫິດເຖົ້າແກ່ ແລະ ຜູ້ນຳສາສະໜາໄດ້ຂັງລາວໄວ້ ໂດຍທີ່ວ່າເຂົາບໍ່ມີຄວາມຜິດອັນໃດ. ລອງຄິດເບິ່ງວ່າ ສິ່ງນັ້ນມັນໝາຍຄວາມວ່າແນວໃດຕໍ່ຜູ້ທີ່ເຊື່ອ, ຜູ້ທີ່ປະເຊີນກັບຄວາມຈິງຂອງຜົນສະທ້ອນທີ່ແທ້ຈິງຂອງການຖືກອຳນາດການປົກຄອງ ແລະ ເຈົ້າໜ້າທີ່ທາງສາສະໜາກຽດຊັງ. ມັນຈະເປັນແນວໃດ? ແລະ ເຮົາລອງຄິດເບິ່ງ ຖ້າວ່າສິ່ງນັ້ນເກີດຂຶ້ນກັບພວກເຮົາ, ການຂົ່ມເຫງຂອງເຫຼົ່າປະໂລຫິດ ຫຼື ຜູ້ນຳທາງສາສະໜາ ແມ່ນເກີດຂຶ້ນຫຼາຍໃນໂລກປັດຈຸບັນ ຫຼາຍກວ່າໃນເວລາໃດໆທັງໝົດໃນປະຫວັດຕິສາດຂອງມະນຸດ ຕາມທີ່ໄດ້ເສີດມາໃນບົດຮຽນທີ່ເຮົາຊອກຫາເນາະ, ເພິ່ນວ່າມັນຫຼາຍກວ່າແຕ່ສະໄໝແຕ່ກີ້ເນາະ. ຫຼາຍຄົນທົ່ວໂລກປະສົບກັບການຖືກກີດກັ້ນ ຍ້ອນຄວາມເຊື່ອໃນອົງພະເຢຊູຄຣິດ. ເຂົາຖືກກີດກັ້ນຈາກຄອບຄົວ. ຄົນທີ່ເຊື່ອໃນອົງພະເຢຊູຄຣິດ ບໍ່ແມ່ນພຽງແຕ່ວ່າເຂົາກີດກັ້ນຈາກຄົນອື່ນ, ຈາກຄົນທີ່ເຂົາເຈົ້າຮັກ, ເຂົາຮັກ ແລະ ເຂົານັບຖືທີ່ສຸດໃນຄອບຄົວຂອງເຂົາ. ເມື່ອເຂົາມາເຊື່ອພະເຢຊູຄຣິດ, ເຂົາເປັນເໝືອນຄົນແປກໜ້າ. ຂ້ານ້ອຍຖືກເອີ້ນເລື້ອຍໆ ແຕ່ສະໄໝເມື່ອລາງອ້າຍຂອງຂ້ານ້ອຍ ເພິ່ນຍັງມີຊີວິດຢູ່ເນາະ, ໄປຫາເພິ່ນ, ເພິ່ນກໍມີໝູ່ກິນເຫຼົ້າ ກິນເບຍເນາະ, ເຂົາເຈົ້າກໍເຮາະ, ຄັນໝູ່ເພິ່ນນັ່ງກິນເຫຼົ້າກິນເບຍຢູ່ນັ້ນ ເຮົາຍ່າງເຂົ້າໄປ, ເພິ່ນກໍເວົ້າຕໍ່ໜ້າໝູ່ເພິ່ນໂລດ, ພຸ້ນ ພະເຈົ້າໃຫຍ່ມັນມາແລ້ວ, ບໍ່ກິນດອກນ້ຳເບຍນຳພວກເຈົ້ານະ. ພີ່ນ້ອງ ເຫັນບໍ່? ມັນຖືກແຍກອອກ ທັງໆທີ່ເຮົາຮັກເພິ່ນ ແລະ ເຮົາກໍຕ້ອງການທີ່ຢາກຈະໃຫ້ເພິ່ນໄດ້ເຂົ້າໃຈໃນເລື່ອງຂອງອົງພະເຢຊູຄຣິດ ເພື່ອຊີວິດຝ່າຍຈິດວິນຍານຂອງເພິ່ນຈະບໍ່ຖືກລົ້ມເຫຼວ. ແຕ່ເຮົາຖືກປະຕິເສດ. ບໍ່ພຽງແຕ່ປະຕິເສດໃນຄອບຄົວເທົ່ານັ້ນ, ໃນຊຸມນຸມຊົນຂອງກັນ, ໃນຊຸມນຸມຊົນຄືກັນ, ໃນສະຖານທີ່ທຳງານຄືກັນ ຫຼື ໃນໂອກາດທາງການສຶກສາຄືກັນ. ອັນນີ້ມັນເກີດ, ເຮົາເຫັນສິ່ງໜຶ່ງທີ່ມັນເກີດຂຶ້ນ ຄືຢູ່ທາງແຖວບ້ານເມືອງຂອງພວກເຮົາທີ່ຢູ່ທາງເມືອງລາວເນາະ, ທີ່ເຮົາເບິ່ງຂ່າວໃນຢູທູບ ເຮົາເຫັນພີ່ນ້ອງເຫຼົ່ານັ້ນຖືກຍຶດ, ຖືກອາຍັດຊັບສິນ, ຖືກຍຶດທີ່ຢູ່ທີ່ນັ້ນ ແລະ ບໍ່ພຽງພໍແຕ່ເທົ່ານັ້ນ, ເຂົາຍັງຖືກທຳລາຍທັບມ້າງສະຖານທີ່ນະມັດສະການຂອງເຂົາເຈົ້າ. ບາງຄົນຖືກຈອງຈຳຄຸກ, ຫຼາຍຄົນຖືກການກະທຳຢ່າງຮຸນແຮງທາງດ້ານຮ່າງກາຍ ແລະ ທໍລະມານ. ຫຼາຍພັນຄົນໄດ້ເສຍຊີວິດຍ້ອນຄວາມທຸກທໍລະມານນີ້ໃນແຕ່ລະປີ. ເຂົາໄດ້ຮັບຜົນສະທ້ອນຍ້ອນການເຊື່ອໄວ້ວາງໃຈໃນພະເຈົ້າອົງດຽວ, ອົງທີ່ແທ້ຈິງ, ຜູ້ທີ່ສັນຍາວ່າຈະປະທານລາງວັນອັນຕະຫຼອດໄປເປັນນິດໃຫ້ກັບເຂົາເຈົ້າ. ເປັນຄວາມຈິງ, ອຳນາດຍິ່ງໃຫຍ່ຂອງພະເຈົ້າແມ່ນແຫຼ່ງທີ່ມາຂອງກຳລັງໃຈ ແລະ ຄວາມກ້າຫານສຳລັບຜູ້ທີ່ເຊື່ອທຸກຄົນ. ການປະເຊີນໜ້າກັບຄວາມທຸກຍາກລຳບາກ, ການຕໍ່ສູ້ທາງດ້ານການເງິນ, ຄວາມໂສກເສົ້າ ຫຼື ການຫຼົງຜິດອັນໃດກໍຕາມ ຫຼື ຄວາມຫຍຸ້ງຍາກອື່ນໆໃນຊີວິດຂອງພວກເຮົາ, ສິ່ງທີ່ສຳຄັນທີ່ພວກເຮົາຈະເຮັດໄດ້ດ້ວຍຄວາມໝັ້ນໃຈກໍຄືການອະທິຖານຂອງພວກເຮົາ. ໃນການອະທິຖານຂອງພວກເຮົານັ້ນ ມັນສຳຄັນ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ສຳຄັນຈົນຫຼາຍຄົນບໍ່ກ້າທີ່ຈະອະທິຖານຕໍ່ໜ້າອົງພະຜູ້ເປັນເຈົ້າ, ບໍ່ກ້າທີ່ຈະບອກຄວາມຜິດພາດຂອງຕົວເອງຕໍ່ໜ້າອົງພະຜູ້ເປັນເຈົ້າ. ແມ້ແຕ່ວ່າເຮົາຢູ່ໃນສະຖານທີ່ລັບລີ້, ມີແຕ່ເຮົາພຽງກັບພະເຈົ້າເທົ່ານັ້ນ, ແຕ່ການອະທິຖານຂອງເຮົາຍັງເວົ້າຕິດຂັດ ເອີໆອະໆ, ບໍ່ກ້າທີ່ຈະບອກວ່າສິ່ງນີ້ຂ້ານ້ອຍເຮັດຜິດແລ້ວ. ຍົກຕົວຢ່າງງ່າຍໆ ຄືວ່າພວກເຮົາມີບັນຫາດ້ານການເງິນ, ເຮົາຮູ້ວ່າການເງິນຂອງເຮົາມັນເກີດບັນຫາໄດ້ ມັນຍ້ອນຫຍັງ? ຍ້ອນຄວາມໂລບມາກ ແລະ ຄວາມຕ້ອງການຫຼາຍເກີນສ່ວນຂອງພວກເຮົາ ຈຶ່ງເຮັດໃຫ້ເຮົາເກີດມີຄວາມຂັດສົນທາງດ້ານ financial ທາງດ້ານການເງິນ. ແຕ່ວ່າເມື່ອເຮົາອະທິຖານຕໍ່ພະເຈົ້າ, ຂໍໃຫ້ພະເຈົ້າຊ່ວຍພວກເຮົາ, ເຮົາບໍ່ກ້າບອກໃນສິ່ງທີ່ເຮົາເຮັດຜິດ. ເຫັນບໍ່? ສະນັ້ນ ຢູ່ໃນບ່ອນນີ້ ຈະເປັນອັນໃດກໍຕາມທີ່ມັນເກີດຂຶ້ນ, ພະເຈົ້າບອກວ່າ ຢ່າລືມໃນການອະທິຖານ. ເພາະຫຍັງ? ເພາະຢູ່ໃນໂລມບົດທີ 8 ຂໍ້ທີ 28 ໄດ້ບອກພວກເຮົາວ່າ ພວກເຮົາຮູ້ແລ້ວວ່າພະເຈົ້າຊົງຮ່ວມຢູ່ກັບຄົນທັງຫຼາຍທີ່ຮັກພະອົງ. ພວກເຮົາທຸກຄົນທີ່ຮັກພະອົງ, ພະອົງຢູ່ກັບພວກເຮົາ ເພື່ອໃຫ້ເກີດຜົນດີໃນທຸກສິ່ງ, ຄືຄົນທັງປວງທີ່ພະອົງຊົງເອີ້ນໄວ້ຕາມພະປະສົງຂອງພະອົງ, ເພື່ອເຮັດໃຫ້ທຸກສິ່ງທີ່ຢູ່ໃນຂອງເຮົາ, ໃນຕົວຂອງພວກເຮົານັ້ນເກີດຜົນດີ. ບໍ່ແມ່ນວ່າດ້ວຍຄວາມດີຂອງພວກເຮົາ, ພະອົງຮູ້ແລ້ວ ກ່ອນໜ້າທີ່ຈະເອີ້ນພວກເຮົາເຂົ້າມານັ້ນ, ພະອົງຮູ້ແລ້ວວ່າອຸປະນິໄສຂອງເຮົາເປັນຈັ່ງໃດ, ການປະພຶດຂອງເຮົາເປັນຈັ່ງໃດ, ຄວາມຂີ້ດື້ຂອງເຮົາເປັນຈັ່ງໃດ. ແຕ່ພະອົງໄດ້ຊົງເລືອກມາ, ໄດ້ເອີ້ນມາຕາມພະປະສົງຂອງພະອົງ. ໃນຊີວິດນິລັນດອນ, ພວກເຮົາອາດຈະສາມາດເຫັນຄວາມຈິງຢ່າງຊັດເຈນ, ຈົນກວ່າຮອດເວລານັ້ນມາເຖິງ. ຄວາມໝັ້ນໃຈຂອງພວກເຮົາຈະຢູ່ໃນພະເຈົ້າຜູ້ຊົງມີອຳນາດອັນຍິ່ງໃຫຍ່ເໜືອທຸກສິ່ງ. ເຮົາຈະເຫັນສິ່ງເຫຼົ່ານັ້ນ ເມື່ອເວລານັ້ນມາເຖິງ. ກິດຈະການບົດທີ 4 ຂໍ້ 27 ຫາ 28. ຈິງແທ້, ໃນເມືອງນີ້ທັງເຮໂລດ ແລະ ປົນຕີໂອ ປີລາດ ກັບຄົນຕ່າງຊາດ ແລະ ຊາວອິດສະຣາແອນໄດ້ປະຊຸມກັນຕໍ່ສູ້ພະເຢຊູຜູ້ຮັບໃຊ້ບໍລິສຸດຂອງພະອົງທີ່ຊົງຫົດສົງໄວ້ແລ້ວ, ເພື່ອໃຫ້ສິ່ງສາລະພັດຕາມທີ່ພະຫັດ ແລະ ພະໄທຂອງພະອົງຊົງກຳນົດຕັ້ງແຕ່ກ່ອນມາແລ້ວນັ້ນເກີດຂຶ້ນ. ໃນຄຳອະທິຖານຂອງພວກເຂົາ, ເຂົາອະທິຖານຢ່າງຕໍ່ເນື່ອງ. ຜູ້ທີ່ເຊື່ອ ເຂົາຍອມຮັບວ່າລິດອຳນາດຂອງພະເຈົ້ານັ້ນ, ສິດທິອຳນາດຂອງພະເຈົ້ານັ້ນ ມີພຽງພໍ ແລະ ລົ້ນເຫຼືອ, ບໍ່ພຽງແຕ່ເທົ່ານັ້ນ ແລະ ກໍບໍ່ມີຂອບເຂດຈຳກັດໃດໆອີກ. ພວກປະຊາຊົນ ແລະ ຜູ້ນຳປະໂລຫິດ, ພວກປະໂລຫິດ, ຜູ້ນຳທາງສາສະໜາ, ເຂົາເຈົ້າລວມກັນ, ທັງເຮໂລດເອງ ຜູ້ທີ່ມີອຳນາດ. ຢູ່ໃນພະຄຳພີໄດ້ບອກເຮົາເຫັນວ່າ ບໍ່ມີສິດອຳນາດ. ສິ່ງທີ່ເຂົາລວມກັນເຂົ້າມາ, ເມື່ອເຂົາວ່າມີອຳນາດ, ແຕ່ວ່າມັນບໍ່ມີສິດອຳນາດເໜືອພະບິດາ, ພ ພະບຸດຂອງພະອົງ ຫຼື ພະບຸດຂອງພະອົງ ຄືພະເຢຊູຄຣິດ. ພວກເຂົາເປັນພຽງແຕ່ສ່ວນໜຶ່ງທີ່ພະເຈົ້າເອີ້ນມາ ແລະ ເຮັດໃຫ້ແຜນການຂອງພະອົງນັ້ນເກີດຂຶ້ນ. ໝາຍຄວາມວ່າ ມັນເຮັດໃຫ້ແຜນການຂອງພະເຈົ້າໄດ້ເກີດຂຶ້ນ ຕາມທີ່ເຂົາອະທິຖານໄວ້ ທີ່ເຂົາອະທິຖານໄວ້ ເຫັນບໍ່? ເຮົາເຫັນນະ ເພື່ອໃຫ້ສິ່ງສາລະພັດຕາມທີ່ພະຫັດ ແລະ ພະໄທຂອງພະອົງຊົງກຳນົດ ຕັ້ງແຕ່ກ່ອນມາແລ້ວນັ້ນເກີດຂຶ້ນ. ໝາຍຄວາມວ່າ ຄວາມຕັ້ງໃຈທຸກຢ່າງທີ່ພະເຢຊູຄຣິດເຂົ້າມາເຮັດພາລະກິດຂອງພະອົງຢູ່ໃນໂລກນີ້, ພະອົງໄດ້ອະທິຖານ ແລະ ພະອົງໄດ້ຂໍນຳພະບິດາ, ຂໍໃຫ້ທຸກສິ່ງນັ້ນເປັນໄປຕາມທີ່ພະບິດາໄດ້ຕັ້ງພະໄທໄວ້ ແລະ ຂໍໃຫ້ທຸກສິ່ງນັ້ນເກີດຂຶ້ນ ແລະ ປະສົບຜົນເປັນຈິງໃນໂຕຂອງອົງພະເຢຊູຄຣິດ. ພີ່ນ້ອງ, ພວກເຮົາທຸກຄົນ ແຕ່ລະຄົນທີ່ເປັນຄຣິສຕຽນໃນທີ່ນີ້, ບົດບາດສຳຄັນທີ່ສຸດທີ່ເຮົາເອງຍັງບໍ່ໄດ້ມີຄວາມຮູ້ສຶກຕົວ, ນັ້ນຄືພະປະສົງຂອງພະເຈົ້າຈະຕ້ອງສຳເລັດໃນໂຕຂອງພວກເຮົາແຕ່ລະຄົນ ແລະ ເຮົາແຕ່ລະຄົນກໍບໍ່ຮູ້ວ່າພະອົງຈັດແຈງສິ່ງໃດໃຫ້ກັບເຮົາ. ສະນັ້ນ, ການອະທິຖານມັນຈຶ່ງເປັນການພົວພັນ ແລະ ຕິດແທດ ແລະ ການຖາມ ແລະ ຫາຄຳຕອບຈາກອົງພະຜູ້ເປັນເຈົ້າ, ເພາະວ່າພະອົງຈະຕອບກັບພວກເຮົາໂດຍກົງ ຂອງໃຜຂອງມັນ, ຈະບອກໃຫ້ເຮົາຮູ້ວ່າເຮົາເຮັດຫຍັງ. ຄືຂ້ານ້ອຍໃນເມື່ອກ່ອນ, ຂ້ານ້ອຍບໍ່ໄດ້ຮູ້ໃນສິ່ງທີ່ຂ້ານ້ອຍເຮັດຢູ່ໃນປັດຈຸບັນດຽວນີ້, ບໍ່ໄດ້ເຂົ້າໃຈໃນສິ່ງທີ່ຂ້ານ້ອຍເຮັດໃນທຸກມື້ນີ້. ແຕ່ໃນທຸກມື້ນີ້, ຂ້ານ້ອຍເຂົ້າໃຈວ່າພະອົງຊົງຕ້ອງການຢາກໃຫ້ຂ້ານ້ອຍໄດ້ເປັນຜູ້ໜຶ່ງທີ່ສື່ສານຖ້ອຍພະຄຳຂອງພະອົງ, ຢາກນຳຖ້ອຍຄຳທີ່ພະອົງຕ້ອງໄດ້ເຮັດ, ໄດ້ກະທຳໃນພະຄຳພີ ທີ່ຂ້ານ້ອຍສາມາດສຶກສາ ແລະ ຮຽນຮູ້ໄດ້ ແລະ ນຳມາໃຫ້ພີ່ນ້ອງ ໄດ້ບອກໃຫ້ພີ່ນ້ອງເປັນແບບຢ່າງໃຫ້ເຫັນ ເຊັ່ນຕົວຢ່າງຂອງພະເຢຊູຄຣິດ. ພະເຢຊູຄຣິດເຂົ້າມາ, ພະອົງບໍ່ໄດ້ປະໃນການອະທິຖານ, ອ້ອນວອນອະທິຖານຕໍ່ພະບິດາ. ພະອົງມີເວລາ, ພະອົງຂຶ້ນໄປຢູ່ຕ່າງຫາກອະທິຖານ. ເຮົາບໍ່ຮູ້ວ່າພະອົງອະທິຖານເລື່ອງໃດ, ແຕ່ເມື່ອເຮົາເບິ່ງເລື່ອງລາວທັງໝົດ, ເຮົາເຫັນວ່າສິ່ງທີ່ພະເຢຊູຄຣິດອະທິຖານນັ້ນແມ່ນພະອົງໄດ້ອະທິຖານໃຫ້ພະປະສົງຂອງພະເຈົ້າສຳເລັດໃນໂຕຂອງພະອົງ ຕາມທີ່ພະເຈົ້າໄດ້ຕັ້ງພະໄທໄວ້ກ່ອນ. ສະນັ້ນເຮົາເຫັນການສິ້ນພະຊົນຂອງພະເຢຊູຄຣິດ ມັນເປັນອຳນາດອັນສູງສຸດຂອງພະເຈົ້າທີ່ສຳແດງອອກຜ່ານການເສຍສະຫຼະພະກາຍຂອງພະບຸດຂອງພະອົງ. ມັນບໍ່ແມ່ນເລື່ອງງ່າຍ. ເມື່ອພະເຢຊູຄຣິດສະຫຼະພະກາຍຂອງພະອົງ ຕາຍເພື່ອໄຖ່ແທນຄວາມຜິດບາບຂອງພວກເຮົາ, ມັນເປັນການສຳແດງລິດອຳນາດອັນຍິ່ງໃຫຍ່ຂອງພະເຈົ້າ. ຜ່ານທາງສິ່ງນີ້, ພະເຈົ້າໄດ້ໄຖ່ຄວາມບາບຂອງມວນມະນຸດຊາດອອກຈາກ, ໄດ້ໄຖ່ຄວາມບາບຂອງມະນຸດຊາດ ຍ້ອນຄວາມຕາຍຂອງພະເຢຊູຄຣິດ ແລະ ກໍໄດ້ດົນບັນດານໃຫ້ພະເຢຊູຟື້ນຄືນຈາກຕາຍ, ໄດ້ສຳແດງລິດອຳນາດຂອງພະອົງທີ່ເໜືອສັດຕູຮ້າຍກາດທີ່ສຸດຂອງພວກເຮົາ ຄືຄວາມຕາຍ. ຊີວິດຮ້າຍກາດທີ່ສຸດຂອງພວກເຮົາຄືຄວາມຕາຍ. ໝາຍຄວາມວ່າແນວໃດ? ໂຕນີ້ໝາຍຄວາມວ່າ ຖ້າເຮົາຍອມເຊື່ອຟັງໃນອົງພະຜູ້ເປັນເຈົ້າ, ເຊື່ອວາງໃຈໃນການຕາຍຂອງພະເຢຊູຄຣິດເຈົ້າ, ເຮົາຈະບໍ່ໄດ້ຕາຍອີກໃນຄັ້ງທີສອງ ຄືຕາຍຝ່າຍຈິດວິນຍານຂອງພວກເຮົາ. ຮ່າງກາຍຂອງພວກເຮົາອາດຈະໝົດອາຍຸໄຂໃນການທຳງານຂອງມັນ, ມັນບໍ່ສາມາດໄປຕໍ່ໄດ້, ແຕ່ຈິດວິນຍານຂອງພວກເຮົາຈະອັນດຽວເທົ່ານັ້ນທີ່ຈະໄປຫາອົງພະຜູ້ເປັນເຈົ້າ. ຖ້າເຮົາບໍ່ຢູ່ໃນເສັ້ນທາງຂອງພະເຢຊູຄຣິດ, ບໍ່ເດີນໃນຫົນທາງຂອງພະເຢຊູຄຣິດ, ຊີວິດຈິດວິນຍານຂອງພວກເຮົາກໍຈະລົງໄປສູ່ແດນນະລົກ, ເປັນການຕາຍຄັ້ງທີສອງ, ເປັນສັດຕູໂຕທີ່ຮ້າຍກາດ ທີ່ກຳລັງເບື່ອເມົາມະນຸດຢູ່ໃນໂລກນີ້, ທີ່ມະນຸດມອງບໍ່ເຫັນ ຄືຄວາມຕາຍ. ສິ່ງນີ້ທີ່ພະເຈົ້າເຮັດນັ້ນ ໄດ້ສຳແດງອຳນາດຂອງພະອົງເໜືອສັດຕູຮ້າຍກາດຂອງພວກເຮົາ ຄືຄວາມຕາຍ. ຄວາມຕາຍໃນໂຕມັນເອງ, ເວົ້າແບບງ່າຍໆ, ພະເຈົ້າມີອຳນາດເໜືອຈັກກະວານທີ່ພະອົງໄດ້ຊົງສ້າງ ແລະ ເໜືອຜູ້ມີອຳນາດທີ່ອາໄສຢູ່ໃນຈັກກະວານ, ຢູ່ໃນໂລກນີ້. ຊາຕານມັນຢູ່ໃນໂລກນີ້, ມັນອ້າງວ່າມັນເປັນເຈົ້າປົກຄອງຂອງໂລກນີ້ ແລະ ຄວາມວຸ່ນວາຍທີ່ເກີດຂຶ້ນທຸກວັນນີ້ແມ່ນຍ້ອນຫຍັງ? ຍ້ອນຊາຕານນີ້ ແລະ ພະເຈົ້າມີອຳນາດເໜືອກວ່າມັນ, ເໜືອກວ່າພວກນີ້ທີ່ອາໄສຢູ່ໃນໂລກນີ້. ການຍອມຮັບຮູ້ອຳນາດສູງສຸດຂອງພະເຈົ້າໃນຜູ້ເຊື່ອ ແມ່ນເຮັດໃຫ້ ແມ່ນພວກເຮົາໄດ້ຮັບຄວາມເປົ້າປະໂລມໃຈ, ຄວາມປອບໃຈ ແລະ ເຮັດໃຫ້ພວກເຮົາມີຄວາມກ້າຫານ ສາມາດ ສາມາດຢືນຂຶ້ນໃນຄວາມເຊື່ອ ແລະ ສາມາດທີ່ຈະເຕົ້າໂຮມໃນການອະທິຖານອ້ອນວອນ. ການຮັບຮູ້ອຳນາດສູງສຸດຂອງພະເຈົ້າ ຄວນນຳຄວາມສະບາຍໃຈ. ຖ້າເຮົາຮູ້ຈັກສິ່ງເຫຼົ່ານີ້ ມັນຈະເຮັດໃຫ້ພວກເຮົາມີຄວາມສະບາຍໃຈ ແລະ ມີຄວາມກ້າຫານມາສູ່ພວກເຮົາ, ມາສູ່ກັບພວກສາວົກເຊັ່ນດຽວກັນ. ເພາະວ່າພະເຈົ້າມີສິດອຳນາດທີ່ແທ້ຈິງເໜືອການຊົງສ້າງຂອງພະອົງ ແລະ ທຸກສິ່ງທີ່ອາໄສຢູ່ໃນນັ້ນ. ແຜນການຂອງພະອົງສຳລັບໂລກຈັກກະວານ ແລະ ສຳລັບຊີວິດຂອງພວກເຮົາແຕ່ລະຄົນ ຖືກເປີດເຜີຍໂດຍບໍ່ໄດ້ມີການຂັດຂວາງ. ບໍ່ພຽງແຕ່ເປັນການຢືນຢູ່ຕໍ່ສູ້ແບບໄຮ້ປະໂຫຍດ, ມັນຍັງເປັນການເອົາຊະນະໂຕເອງຂອງພວກເຮົາ. ພີ່ນ້ອງເຂົ້າໃຈບໍ່ ໃນການເອົາຊະນະໂຕເອງຂອງພວກເຮົາ? ໃນການຄວາມບາບຂອງຜີມານຊາຕານຄອບຄຸມເຮົາຢູ່ນັ້ນ, ກ່ອນທີ່ເຮົາຈະເຂົ້າມາເຖິງພະເຢຊູຄຣິດ ໃນພວກເຮົາແຕ່ລະຄົນ ຍາກໃນການທີ່ຈະຕັດສິນໃຈອອກຈາກຈຸດນັ້ນ, ກ້າວເຂົ້າມາຍອມຮັບອົງພະເຢຊູຄຣິດວ່າເປັນພະຜູ້ໂຜດໃຫ້ພົ້ນ. ພວກເຮົາຕ້ອງໄດ້ຄິດແລ້ວແລະຄິດອີກ ກ່ອນທີ່ພວກເຮົາຈະເຂົ້າມາ. ແຕ່ເມື່ອພວກເຮົາກ້າວເຂົ້າມາແລ້ວ, ພວກເຮົາຍັງລັງເລຕັດສິນໃຈວ່າເຮົາຈະເດີນແບບໃດ, ເຮົາຈະໄປທາງໃດ. ສະນັ້ນ ພະເຢຊູຄຣິດກໍເຄີຍເອີ້ນພວກເຮົາ, ເຄີຍເອີ້ນໃນພະຄຳ, ເຮົາເຫັນໃນພະຄຳພີ, ຜູ້ໃດທີ່ຈະຕາມພະອົງມາ ຈະຕ້ອງຕັດສິດໂຕເອງ. ຄືໝາຍຄວາມວ່າ ຕັດທຸກຢ່າງທີ່ເຮົາຄອບຄອງຢູ່ນັ້ນອອກຈາກໂຕເຮົາ ເພື່ອເຮົາຈະມີອິດສະຫຼະພາບຢ່າງເຕັມທີ່ທີ່ຈະເດີນໄປກັບພະອົງ. ເພາະໃນພະອົງ ພວກເຮົາສາມາດພົບຈຸດປະສົງ, ຄວາມໝາຍຂອງຊີວິດ ແລະ ຄວາມຫວັງສຳລັບຊີວິດຂອງພວກເຮົາ ໂດຍການຍອມຮັບຄວາມເປັນຈິງຂອງການປົກຄອງຂອງພະອົງ. ຜູ້ທີ່ເຊື່ອສາມາດໝັ້ນໃຈໄດ້ ເຖິງວ່າແມ່ນວ່າຜູ້ນຳທາງສາສະໜາ ຫຼືວ່າເຈົ້າໜ້າ ຫຼືອຳນາດການປົກຄອງ ອັນໃດກໍຕາມທີ່ຄວບຄຸມຢູ່, ແຜນການຂອງພະເຈົ້າສຳລັບພວກເຮົາພຽງແຕ່ເປີດເຜີຍໃຫ້ເຫັນຢ່າງງ່າຍໆ. ເຮົາເຫັນໃນຄຸກ ເປໂຕ ແລະ ໂຢຮັນ ສາມາດສະບາຍໃຈໄດ້, ເຂົາເຈົ້າບໍ່ໄດ້ກັງວົນໃຈ ໂດຍຄວາມຈິງທີ່ວ່າພະເຈົ້າເປັນເຈົ້ານາຍຂອງພວກເຂົາ, ເປັນອົງພະຜູ້ເປັນເຈົ້າຂອງພວກເຂົາ. ຜູ້ຮັກສາຄຸມຄຸກບໍ່ແມ່ນເຈົ້ານາຍຂອງພວກເພິ່ນ. ໂອ້ຍ ຂໍໂທດເນາະ. ພວກເພິ່ນສາມາດມີຄວາມກ້າຫານທີ່ຈະແບ່ງປັນເລື່ອງຂອງພະເຢຊູຄຣິດກັບຜູ້ຄຸມຄຸກນັ້ນ ໂດຍໄວ້ວາງໃຈໃນພະເຈົ້າ, ໂດຍບໍ່ຄຳນຶງເຖິງວ່າເຂົາຈະມີໄພຂົ່ມຂູ່ອັນໃດ. ເຮົາເຫັນແມ່ນບໍ່? ໃນພະຄຳພີໄດ້ບອກກັບພວກເຮົາຢ່າງຮຽບຮ້ອຍ. ເຂົາບໍ່ມີສິ່ງໃດທີ່ຈະຕໍ່ວ່າ, ມີແຕ່ສິ່ງດຽວທີ່ບໍ່ຢາກໃຫ້ເຂົາເຈົ້າເວົ້າ ກໍຄືບໍ່ໃຫ້ເວົ້າເລື່ອງຂອງພະເຢຊູຄຣິດ, ຂົ່ມຂູ່ເຂົາເຈົ້າກ່ອນຊິປ່ອຍເຂົາເຈົ້າອອກມາ. ແຕ່ວ່າ ເພິ່ນບອກກັບເຂົາເຈົ້າຈັ່ງໃດ? ຊິໃຫ້ເຂົາເຈົ້າຟັງເລື່ອງຂອງມະນຸດ ຫຼື ຟັງພະເຈົ້າ? ພີ່ນ້ອງທີ່ຮັກ, ໃນການທີ່ເຮົາເວົ້າຂ່າວປະເສີດໃຫ້ກັບຄົນທັງຫຼາຍນັ້ນ, ບໍ່ວ່າເຂົາເຈົ້າຈະເຊື່ອ ຫຼື ປະຕິເສດຂ່າວປະເສີດກໍຕາມ, ການກະທຳຂອງພວກເຂົາແມ່ນຢູ່ໃນກຳມືຂອງພະເຈົ້າ. ບໍ່ວ່າພວກເຂົາຈະເປັນຜູ້ສົ່ງຂ່າວແຫ່ງຄວາມຫວັງ ຫຼື ຖືກຄຸມຂັງກໍຕາມ, ຜູ້ທີ່ເຂົາໄປເຮັດນັ້ນ, ສິ່ງຕ່າງໆທີ່ເຂົາເຈົ້າເຮັດແມ່ນຢູ່ໃນພະຫັດຂອງພະເຈົ້າ. ດັ່ງນັ້ນ, ຜູ້ທີ່ເຊື່ອໄດ້ກ່າວໃນຄຳອະທິຖານຂອງພວກເຂົາ, ຈຸດປະສົງຂອງພະເຈົ້າຕ້ອງການໄດ້ຮັບການຍອມຮັບ ແລະ ການສັນລະເສີນ. ພວກເຮົາມີຄຳສັ່ງໃນພະຄຳພີໄດ້ບອກພວກເຮົາໄວ້ວ່າ ຢູ່ໃນບ້ານເມືອງນີ້, ໃນຊີວິດນີ້, ພວກເຮົາກໍຕ້ອງຟັງກົດໝາຍຂໍ້ຄຳສັ່ງ, ແຕ່ວ່າພວກເຮົາຈະບໍ່ໄດ້ເຮັດຂໍ້ຄຳສັ່ງທີ່ຜິດກັບ ຂັດກັບຂໍ້ພະຄຳພີ. ພວກເຮົາເຮັດດ້ວຍຄວາມລະມັດລະວັງໃນການເຊື່ອຟັງກົດໝາຍ, ບໍ່ວ່າເຮົາຈະໄປທີ່ໃດ ສະຖານທີ່ໃດກໍຕາມ, ພວກເຮົາຕ້ອງເບິ່ງເຖິງກົດໝາຍ ແລະ ຄຳສັ່ງວ່າມັນຂັດແຍ້ງກັບຂອງພະເຈົ້າບໍ່, ເພື່ອວ່າເຮົາຈະບໍ່ໄດ້ເຊື່ອຟັງມະນຸດ, ແຕ່ເຊື່ອຟັງພະເຈົ້າເນາະ. ໂອ້ຍ ໂທດເດີ. ດັ່ງນັ້ນແຫຼະ ພີ່ນ້ອງທີ່ຮັກ, ການທີ່ເຮົາຮູ້ສິດອຳນາດອະທິປະໄຕຂອງພະເຈົ້າຕໍ່ວຽກງານຂອງພະອົງໃນໂລກນີ້, ພວກເຮົາກໍຍອມຮັບຮູ້ອຳນາດການ, ເຮົາກໍຍອມຮັບຮູ້ ແລະ ຢູ່ໃຕ້ອຳນາດການປົກຄອງຂອງພະເຈົ້າເນາະ. ກິດຈະການບົດທີ 4 ຂໍ້ 29 ຫາ 31. ຂ້າແຕ່ອົງພະຜູ້ເປັນເຈົ້າ, ບັດນີ້ຂໍໂປດທອດພະເນດການຂູ່ເຂັນຂອງເຂົາ ແລະ ຂໍໂປດໃຫ້ຜູ້ຮັບໃຊ້ຂອງພະອົງກ່າວພະທຳຂອງພະອົງດ້ວຍໃຈກ້າ, ໂດຍການຊົງຢຽດພະຫັດຂອງພະອົງອອກ ເພື່ອເຮັດໃຫ້ດີພະຍາດ ແລະ ໂປດໃຫ້ໝາຍສຳຄັນກັບການອັດສະຈັນບັງເກີດຂຶ້ນໂດຍພະນາມຂອງພະອົງ, ພະເຢຊູຜູ້ຮັບໃຊ້ບໍລິສຸດຂອງພະອົງ. ເມື່ອເຂົາອ້ອນວອນຈົບແລ້ວ, ບ່ອນທີ່ເຂົາຊຸມນຸມກັນນັ້ນກໍສັ່ນສະທ້ານຫວັ່ນໄຫວ, ແລະ ຄົນເຫຼົ່ານັ້ນກໍເຕັມໄປດ້ວຍພະວິນຍານບໍລິສຸດ. ທຸກຄົນຈຶ່ງພາກັນກ່າວພະທຳຂອງພະເຈົ້າດ້ວຍໃຈກ້າ. ພີ່ນ້ອງທີ່ຮັກ, ສິ່ງໜຶ່ງທີ່ຂ້າພະເຈົ້າມັກເວົ້າລົມກັບພີ່ນ້ອງເລື້ອຍໆ ແມ່ນພວກເຮົາມີຄວາມຫວັງໃນສິ່ງທີ່ພວກເຮົາບໍ່ສາມາດເຮັດໄດ້. ຄືອັນໃດ? ເມື່ອພວກເຮົາອອກໄປປະກາດດ້ວຍຄວາມຫວັງ ທີ່ພວກເຮົາຫວັງວ່າຄົນທີ່ຫຼົງຫາຍທາງຝ່າຍຈິດວິນຍານນັ້ນ ຈະເຊື່ອ ແລະ ກັບເຂົ້າມາຫາອົງພະເຢຊູຄຣິດເຈົ້າ. ແຕ່ສິ່ງໜຶ່ງທີ່ເຮົາຄວນຮູ້, ບໍ່ວ່າເຮົາຈະເປັນຄູສອນທີ່ດີ ຫຼື ເປັນນັກເທດທີ່ຍິ່ງໃຫຍ່ທີ່ສຸດ, ພວກເຮົາບໍ່ສາມາດຊ່ວຍຈິດວິນຍານນັ້ນໃຫ້ລອດໄດ້. ມີແຕ່ອົງພະຜູ້ເປັນເຈົ້າເທົ່ານັ້ນ. ເຮົາເຫັນຢູ່ໃນພະຄຳ, ເມື່ອພວກຄົນເຫຼົ່ານັ້ນຕ້ອນຮັບເປໂຕກັບໂຢຮັນເຂົ້າສູ່ຄວາມສຳພັນຂອງເຂົາ, ເມື່ອເຂົາຖືກປົດປ່ອຍອອກມາຈາກຄຸກ, ເຂົາເຈົ້າເຮັດຫຍັງ? ເຂົາອະທິຖານຕໍ່ອົງພະຜູ້ເປັນເຈົ້າ. ນີ້ແຫຼະພີ່ນ້ອງ, ທີ່ຂ້ານ້ອຍຢາກຈະບອກກັບພີ່ນ້ອງເລື້ອຍໆວ່າ ກ່ອນພີ່ນ້ອງຈະອອກໄປ ຫຼື ພີ່ນ້ອງໄດ້ພົບກັບໃຜຄົນໜຶ່ງ ຫຼືວ່າໃນການດຳລົງຊີວິດປະຈຳວັນ ຄືຂ້ານ້ອຍໄດ້ເຮັດໃນແຕ່ລະວັນ, ຂ້ານ້ອຍຕື່ນມາ ຂ້ານ້ອຍອະທິຖານ ແລະ ຂໍໃຫ້ພະເຈົ້ານຳພາຊີວິດຂອງຂ້ານ້ອຍໄດ້ເດີນໄປໃນໂລກນີ້ ໃຫ້ໄດ້ພົບກັບໃຜ ໃຫ້ໄດ້ພົບກັບຄົນບາງຄົນ ແລະ ໃຫ້ຂ້ານ້ອຍໄດ້ມີໂອກາດທີ່ຈະເວົ້າເລື່ອງຂອງພະເຢຊູຄຣິດ ໄດ້ລົງເລື່ອງຂອງພະເຢຊູຄຣິດສູ່ເຂົາຟັງ ແລະ ໃຫ້ພະອົງນັ້ນເປັນຜູ້ທີ່ນຳພາທຸກຢ່າງ. ເຫັນບໍ່? ມັນບໍ່ແມ່ນໜ້າທີ່ຂອງພວກເຮົາ ແລະ ບໍ່ໃຫ້ເຮົາມອງເຫັນເຖິງວ່າຄວາມສາມາດທີ່ເຮົາສາມາດເຮັດໄດ້ ມັນບໍ່ແມ່ນແນວນັ້ນ, ແຕ່ເຮົາໄວ້ວາງໃຈໃນອົງພະຜູ້ເປັນເຈົ້າໃນການອ້ອນວອນອະທິຖານຕໍ່ພະອົງເນາະ. ຄຳອະທິຖານຂອງຂ້າເຈົ້າວ່າຈັ່ງໃດໃນຕອນນັ້ນ? ຂໍໃຫ້ຜູ້ຮັບໃຊ້ຂອງພະອົງສາມາດກ່າວພະທຳຂອງພະອົງດ້ວຍຄວາມກ້າຫານທັງໝົດ. ພີ່ນ້ອງທີ່ຮັກ, ມາຮອດບ່ອນນີ້ ຫຼາຍຄັ້ງ ໃນການທີ່ຂ້ານ້ອຍເຫັນຢູ່ໃນຄລິບທີ່ເມືອງລາວ ຫຼືວ່າແມັດເຊັດທີ່ພີ່ນ້ອງທີ່ເປັນຄຣິສຕຽນ ເປັນນັກເທດຢູ່ໃນເມືອງລາວ ເພິ່ນສົ່ງເຂົ້າມາ ເພິ່ນບອກວ່າ ອາຈານ ຂໍພະອົງ ຂໍອາຈານເບິ່ງຊ່ອຍແດ່ ການຂົ່ມເຫງອັນນີ້ ໃຫ້ອະທິຖານຊ່ອຍພວກເຂົາພວກຂ້ານ້ອຍແດ່. ຂ້ານ້ອຍກໍໄດ້ອະທິຖານອັດໄປໃນຄລິບ, ແຕ່ຂ້ານ້ອຍບໍ່ໄດ້ອະທິຖານວ່າບໍ່ໃຫ້ສິ່ງເຫຼົ່ານັ້ນມັນເກີດຂຶ້ນ, ແຕ່ຂ້ານ້ອຍອະທິຖານວ່າ ຂໍໃຫ້ຜູ້ທີ່ຮັບໃຊ້ພະອົງທີ່ກຳລັງຖືກຂົ່ມເຫງຢູ່ໃນນັ້ນ ໄດ້ຮັບຄວາມເປົ້າປະໂລມໃຈ, ໄດ້ຮັບຄວາມປອບໃຈ, ໄດ້ຮັບຄວາມຊູກຳລັງໃຈ ແລະ ຂໍໃຫ້ພະອົງໄດ້ຊົງສຳແດງສິ່ງທີ່ພະອົງຕ້ອງການຢາກຈະໃຫ້ເກີດຂຶ້ນໃນສິ່ງເຫຼົ່ານັ້ນ ເພື່ອຄົນທີ່ຂົ່ມເຫງນັ້ນ ເຂົາຈະໄດ້ມີໂອກາດເຫັນສະຫງ່າລາສີຂອງພະອົງຜ່ານທາງການຂົ່ມເຫງນັ້ນ. ເຮົາບໍ່ສາມາດທີ່ຈະຢຸດຢັ້ງເຂົາໄດ້, ແຕ່ພະເຈົ້າສາມາດຢຸດຢັ້ງເຂົາໄດ້. ພະເຈົ້າເທົ່ານັ້ນທີ່ສາມາດເຮັດໃຫ້ຄົນບາບ, ຄົນທີ່ບໍ່ເຊື່ອວ່າເຂົາເອງນັ້ນເປັນຄົນບາບນັ້ນ ເຊື່ອໃນຂ່າວປະເສີດຂອງພະເຢຊູຄຣິດ. ບໍ່ແມ່ນພວກເຮົາ, ພວກເຮົາພຽງແຕ່ເປັນຜູ້ທີ່ນຳຂ່າວນັ້ນອອກໄປ ເປັນທໍ່ພະພອນຂອງພະເຈົ້າໄປເຖິງພວກເຂົາ. ມັນບໍ່ແມ່ນຜົນງານຂອງພວກເຮົາ, ແຕ່ຜົນງານຂອງພະເຈົ້າ. ແລະ ກໍມີແຕ່ຂ່າວປະເສີດເລື່ອງຂອງພະເຢຊູຄຣິດເທົ່ານັ້ນທີ່ຈະຊ່ວຍໃຫ້ເຂົາເຈົ້າລອດໄດ້. ແລະ ສິ່ງເຫຼົ່ານັ້ນເກີດຂຶ້ນ ແມ່ນຜົນງານຂອງການອະທິຖານຂອງພວກເຮົາ. ການອະທິຖານຂອງພວກເຮົາແມ່ນການເຂົ້າເຖິງນ້ຳພະໄທຂອງພະເຈົ້າໃນຄຳອະທິຖານ. ພວກເຮົາສາມາດຮັບຮູ້ອຳນາດອະທິປະໄຕຂອງພະເຈົ້າຕໍ່ທຸກໆເລື່ອງໃນສະພາບການຂອງໂລກທີ່ເກີດຂຶ້ນ ແລະ ການຂໍຮ້ອງພະຜູ້ໄຖ່ຊ່ວຍເຫຼືອຄົນທີ່ຍັງບໍ່ເຊື່ອ ໂດຍວ່າພະເຈົ້າເທົ່ານັ້ນທີ່ສາມາດຊ່ວຍໄດ້. ເຫັນບໍ່? ເຮົາເຫັນເປໂຕໄດ້ຕອບຄຳຖາມຂອງຝູງຊົນທີ່ຢູ່ໃນພະວິຫານນັ້ນບໍ່? ເຂົາສົນໃຈນຳຄົນງ່ອຍຄົນນັ້ນ. ໂຢຮັນຕອບວ່າແນວໃດຕໍ່ຝູງຊົນວ່າ ການປິ່ນປົວຄົນງ່ອຍຄົນນັ້ນ ທີ່ເປັນງ່ອຍຍ່າງບໍ່ໄດ້ນັ້ນ ຕັ້ງແຕ່ເກີດນັ້ນ ບໍ່ແມ່ນຂ້າເຈົ້າ, ແຕ່ແມ່ນພະວິນຍານບໍລິສຸດຂອງພະເຈົ້າ. ການອັດສະຈັນນັ້ນທັງໝົດນັ້ນຈຶ່ງເກີດຂຶ້ນ. ເຂົາພຽງແຕ່ເປັນພະຍານເຖິງສິ່ງທີ່ມັນເກີດຂຶ້ນ. ເຂົາພຽງແຕ່ເປັນພະຍານໃຫ້ເຫັນວ່າສິ່ງນັ້ນແມ່ນມາຈາກພະເຈົ້າ. ດັ່ງນັ້ນ ເຮົາເຫັນໃນຄຳອະທິຖານຂອງພວກເພິ່ນວ່າແນວໃດ? ໂດຍການຢຽດພະຫັດຂອງພະອົງອອກ ເພື່ອເຮັດໃຫ້ດີພະຍາດ ແລະ ໂຜດໝາຍສຳຄັນ ແລະ ການອັດສະຈັນບັງເກີດຂຶ້ນ ໂດຍພະນາມຂອງພະ ພະເຢຊູຜູ້ຮັບໃຊ້ຜູ້ບໍລິສຸດຂອງພະອົງ. ສິ່ງທັງໝົດແມ່ນເກີດມາຈາກພະເຈົ້າ. ອຳນາດຂອງມະນຸດຈຳກັດ, ອຳນາດຂອງພະເຈົ້າບໍ່ມີຂອບເຂດ ແລະ ແຜນການໄຖ່, ຄວາມຕັ້ງໃຈ ແລະ ຄວາມປາດຖະໜາຂອງພວກເຮົາຈະສອດຄ່ອງກັບພະປະສົງຂອງພະເຈົ້າ. ພະເຈົ້າຈະຕອບຄຳອະທິຖານຜູ້ທີ່ເຊື່ອ. ເຊັ່ນດຽວກັບການກະທຳຂອງເຮໂຣດ ແລະ ຊົນຊາດອິດສະຣາເອນ ທີ່ເປັນວິທີທີ່ເຂົາເຮັດຕໍ່ພະເຈົ້າ. ພະປະສົງຂອງພະເຈົ້າໄດ້ກຳນົດໄວ້ລ່ວງໜ້າວ່າມັນຈະເກີດຂຶ້ນ ໃນກິດຈະການບົດທີ 4 ຂໍ້ 28. ເຊັ່ນດຽວກັນ, ຜ່ານທາງແຜນການຂອງພະອົງ, ພະອົງຈະໃຊ້ຜູ້ທີ່ເຊື່ອ. ໃຊ້ຜູ້ທີ່ເຊື່ອ. ຜູ້ໃດລະ? ຜູ້ທີ່ເຊື່ອ. ພວກເຮົາທຸກຄົນທີ່ເຊື່ອໃນອົງພະເຢຊູຄຣິດໃນທີ່ນີ້ ເວົ້າພະຄຳຂອງພະເຈົ້າ. ບໍ່ແມ່ນພະເຈົ້າໄດ້ເວົ້າໃຫ້ເຮົາເວົ້າແບບອັນນັ້ນ, ແຕ່ພະເຈົ້າໃຫ້ເຮົາມີຄວາມກ້າຫານໃນການເວົ້າ. ສະນັ້ນ ພີ່ນ້ອງທີ່ຮັກ, ບໍ່ວ່າສະພາບການ ຫຼືວ່າເຫດການອັນໃດຈະເກີດຂຶ້ນ ຢູ່ທາງເມືອງລາວຂອງພວກເຮົາກໍເຊັ່ນດຽວກັນເນາະ. ບໍ່ວ່າເຫດຮ້າຍໃດຈະເກີດຂຶ້ນ, ຂ່າວປະເສີດຈະສືບຕໍ່ປະກາດໂດຍຄົນຂອງພະເຈົ້າ ທີ່ບໍ່ໄດ້ຄຳນຶງເຖິງວ່າເຂົາຈະຖືກຂົ່ມເຫງ, ເຂົາຈະຖືກທຳລາຍ. ເຂົາຈະມີໃຈກ້າສັນລະເສີນພະເຈົ້າ ແລະ ສິ່ງນີ້ຍັງຈະເກີດຂຶ້ນທົ່ວໂລກໃນປັດຈຸບັນນີ້. ສະນັ້ນ ພີ່ນ້ອງ, ຄຳອະທິຖານເປັນສິ່ງທີ່ສຳຄັນ. ຂ້ານ້ອຍຈຶ່ງຢາກຈະອ້ອນວອນກັບພີ່ນ້ອງທຸກຄົນ ໃຫ້ອະທິຖານເຜື່ອເຖົ້າແກ່ ສິດຍາພິບານ, ຜູ້ນຳໃນໂບດ, ໃຫ້ພະເຈົ້າໄດ້ນຳໜ້າພວກເພິ່ນ. ເພາະວ່າຫຍັງ? ການທຳງານຂອງພະເຈົ້າ ມັນບໍ່ພຽງແຕ່ພາກພື້ນດິນເທົ່ານັ້ນ, ມັນຈະຄຽງຄູ່ໄປກັບການທຳງານທາງພາກອາກາດ, ຄືການທຳງານຂອງພະເຈົ້າຜ່ານທາງຊີວິດຂອງພວກເຮົາ. ເພື່ອຫຍັງ? ເພື່ອພະປະສົງຂອງພະອົງນັ້ນຈະສຳເລັດຜ່ານທາງຊີວິດຂອງພວກເຮົາ, ເພື່ອຄົນທັງຫຼາຍຈະໄດ້ຫັນເຂົ້າມາຫາອົງພະຜູ້ເປັນເຈົ້າ, ເພື່ອເຂົາຈະພົ້ນຜ່ານຈາກຄວາມຕາຍສູ່ຊີວິດ, ຊີວິດຂອງເຂົາຈະບໍ່ຈິບຫາຍໄປໃນວັນສຸດທ້າຍ, ຄືຊີວິດຈິດວິນຍານຂອງພວກເຂົາເຈົ້າ. ສະນັ້ນ ພີ່ນ້ອງ, ໃຫ້ພວກເຮົາກ້າຫານ ແລະ ຢືນຂຶ້ນທີ່ຈະອະທິຖານຕໍ່ພະເຈົ້າ. ຂໍພະເຈົ້າອວຍພະພອນ. ສາທຸການແດ່ອົງພະບິດາເຈົ້າ, ຂອບພະເດດພະຄຸນພະອົງເຈົ້າສຳລັບພະຄຳທີ່ພະອົງໄດ້ຊົງເຍືອງໃຫ້ໝູ່ຂ້ານ້ອຍໄດ້ເຫັນໃນສິ່ງເຫຼົ່ານີ້ ແລະ ກໍຂໍໃຫ້ພະຄຳເຫຼົ່ານີ້ຈົ່ງສະທ້ອນຢູ່ໃນຈິດໃຈຂອງໝູ່ຂ້ານ້ອຍ ແລະ ໃຫ້ໝູ່ຂ້ານ້ອຍໄດ້ເຫັນເຖິງທຸກສິ່ງຢ່າງທີ່ພະອົງໄດ້ຊົງກະທຳຜ່ານທາງຊີວິດຂອງໝູ່ຂ້ານ້ອຍ. ສະນັ້ນຈຶ່ງຂໍໃຫ້ທຸກສິ່ງຢ່າງນັ້ນປາກົດຜົນເປັນຈິງໃນຊີວິດຂອງໝູ່ຂ້ານ້ອຍ ຕາມພະປະສົງຂອງພະອົງ. ພະບິດາເຈົ້າຂ້າ, ວັນນີ້ໝູ່ຂ້ານ້ອຍເອງໄດ້ສິ້ນສຸດຈາກການນະມັດສະການ ແລະ ຈະແຍກຍ້າຍກັນກັບບ້ານ. ກໍຂໍໃຫ້ພະອົງໄດ້ຊົງສະຖິດຢູ່ນຳໝູ່ຂ້ານ້ອຍ, ບໍ່ວ່າໝູ່ຂ້ານ້ອຍຈະເຮັດຈະທຳອັນໃດໃນອາທິດຕໍ່ໄປ, ກໍຂໍໃຫ້ໄດ້ຮັບພອນຈາກພະອົງ ແລະ ກໍຂໍໃຫ້ໝູ່ຂ້ານ້ອຍໄດ້ມີໂອກາດ ແລະ ເວລາໄດ້ເຂົ້າມາສັນລະເສີນພະອົງເຈົ້າອີກໃນອາທິດຕໍ່ໄປ. ສະນັ້ນ ຂ້ານ້ອຍຈຶ່ງອ້ອນວອນ ແລະ ອະທິຖານຕໍ່ພະອົງເຈົ້າດ້ວຍຄວາມເຊື່ອໃນພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອເມນ.